ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ຄົນເລີຍ. ກໍຊິແປກໆເນາະ ມື້ນີ້ເນາະ ບ່າວເວີດໃສ່ໝວກ Happy Birthday. ມື້ນີ້ບ່າວເວີດມາສຸກສັນວັນເກີດນ້ອງມາລາພີ່ນ້ອງ. Happy Birthday ນ້ອງມາລາ ຂໍໃຫ້ນ້ອງມາລາຢູ່ດີມີແຮງເນາະ ໃຫຍ່ເປັນສາວ ມີຄວາມຊ່ອຍວຽກຊ່ອຍງານພໍ່ແມ່ເນາະພີ່ນ້ອງ. ອາຍຸໝັ້ນຂວັນຍືນພີ່ນ້ອງເອີຍ ຂໍໃຫ້ນ້ອງເປັນເດັກດີໄປຕະຫຼອດ. ຕອນນີ້ບ່າວເວີດກໍຢູ່ທີ່ເຮືອນຂອງນ້ອງໄມເຈ້ຍ ແຕ່ວ່ານ້ອງໄມເຈ້ຍກໍບໍ່ຢູ່ພີ່ນ້ອງ ເພາະວ່ານ້ອງໄມເຈ້ຍໄປຢູ່ ຍ້າຍບ້ານແລ້ວພີ່ນ້ອງ. ນ້ອງໄມເຈ້ຍຍ້າຍເຮືອນຍ້າຍບ້ານໄປຢູ່ນຳຜົວພີ່ນ້ອງເອີຍ ເພາະວ່ານ້ອງເອົາຜົວລະ ດົນໆກໍມາເທື່ອໜຶ່ງພີ່ນ້ອງ ປີໜຶ່ງຊິມາຢູ່ປະມານເທື່ອໜຶ່ງ. ກໍບໍ່ໄດ້ເຫັນນ້ອງດົນລະພີ່ນ້ອງ ນ້ອງໄມເຈ້ຍກໍບໍ່ໄດ້ເຫັນກັນດົນ ດົນເຕີບລະ ເຫັນແຕ່ເຮືອນ ບໍ່ໄດ້ເຫັນໜ້າເຫັນຫຼັງຄາກໍຍັງດີເນາະພີ່ນ້ອງເນາະ. ບໍ່ມີຄົນຢູ່ ງຽບເຫງົາ ຊ່ວງນີ້ມັນກໍຊິງຽບຊິເຫງົາວັງເວງແດ່ ໃນເລື່ອງໝູ່ບ້ານກໍຄືບ້ານຮ້າງນີ້ແຫຼະພີ່ນ້ອງ ມັນບໍ່ມີຄົນຢູ່ເຮືອນເລີຍ ມີແຕ່ສຽງໄກ່ລະຂັນ ເຮືອນຫຼັງນັ້ນກໍບໍ່ມີ ບໍ່ຄ່ອຍມີຄົນ ງຽບກິບເລີຍ. ແຕກຕ່າງຈາກຊ່ວງປີໃໝ່ນະພີ່ນ້ອງ ຊ່ວງກິນຈຽງ ຊ່ວງປີໃໝ່ ຊ່ວງນັ້ນນະ ນ້ອງແຊວໆ ບອດໄປເຮືອນໃດກໍມີແຕ່ຄົນ ເດັກນ້ອຍກໍຫຼາຍ ແບບນີ້ມາບັດນີ້ລະແປກໆ ບໍ່ມີຄົນຢູ່ພີ່ນ້ອງເອີຍ. ໂອເຄເນາະພີ່ນ້ອງເນາະ ດຽວບໍ່ວ່າຫຼາຍຢ່າງ ບ່າວເວີດກໍຕ້ອງຂໍຂອບມຸກຂອບໃຈພີ່ແບັງຫຼາຍໆເນາະ ທີ່ເພິ່ນໃຫ້ເງິນຄ່າຂະໜົມນ້ອງມາລາ ບ່າວເວີດກໍຈັດໄປເນາະພີ່ນ້ອງເນາະ ຈັດໃຫ້ນ້ອງນີ້ເປັນເຄ້ກ ແລ້ວກໍມີທັງປາພີ່ນ້ອງ ບ່າວເວີດຊິເຮັດປາໜຶ້ງໝາກນາວປັນນ້ອງກິນ ແລ້ວກໍບໍ່ຮູ້ວ່າທາງຄອບຄົວນ້ອງມີຫຍັງແດ່ເນາະພີ່ນ້ອງ. ບ່າວເວີດກໍໄດ້ໄປຊື້ເຄ້ກ ແລ້ວກໍຊື້ປູ ຊື້ປາ ຊື້ຜັກບົວຫອມໆ ພີ່ນ້ອງເອີຍ ໄປຫານ້ອງມາລາ. ນ້ອງມາລາ ເຮືອນນ້ອງມາລາກໍຊິເປັນຫຼັງພຸ້ນ ຫຼັງທາງໃນພຸ້ນແຫຼະ ແຕ່ວ່າບ່າວເວີດມາຈອດລົດໄວ້ນີ້ ລົດຈັກບໍ່ສາມາດເຂົ້າເຖິງໄດ້ ຕ້ອງຍ່າງຢ່າງດຽວພີ່ນ້ອງເອີຍ. ບ່າວເວີດອຸກອັ່ງລຳບາກແຕ່ທາງເຂົ້າເຮືອນນີ້ແຫຼະ. ໂອເຄເນາະພີ່ນ້ອງ ດຽວບ່າວເວີດໄປຫານ້ອງມາລາຢູ່ທີ່ເຮືອນກ່ອນພີ່ນ້ອງ. ນີ້ນ້ຳຈິ້ມບ່າວເວີດກະເຮັດມາເອງແຕ່ເຮືອນພຸ້ນໃດ໋ນີ້ໃດ໋ ເພາະວ່າບ່າວເວີດຮູ້ດີວ່າມາເຮັດຢູ່ນີ້ມັນຄືຊິຍາກ ເພິ່ນກໍເລີຍເຮັດມາແຕ່ພຸ້ນ. ນ້ຳຈິ້ມຊີຟູດພີ່ນ້ອງ ເອົາມາລາດປາ ປານີ້ ສ້າງສັນກັນເລັກນ້ອຍນະພີ່ນ້ອງເນາະ ຂາດຕົກບົກຜ່ອງໃດກະຂໍໂທດຂໍອະໄພນຳ ເພາະວ່າເຮົາເຮັດດ້ວຍງົບທີ່ປະຢັດ ດ້ວຍງົບທີ່ເຮົາມີພີ່ນ້ອງເອີຍ ທີ່ເຮົາໄດ້ມາ. ຂອບຄຸນພີ່ແບັງຫຼາຍໆເດີ ຂອບຄຸນຫຼາຍໆ. ໄປ ອັນນີ້ຕາກ້ອງຊິຖືບໍ່? ຖືໄດ້ບໍ່? ໂອ້ໂຫ ໝວກຕຳ ໝວກຕຳຕົ້ນໄມ້. ເຈົ້າຊິໄປໃສ? ເອົາໄມ້ເດ້. ເອົາໄມ້ບໍ່ຢູ່ແລ້ວ. ເອົາໄມ້ບໍ່ຢູ່ແລ້ວ. ເອົາໄມ້ໄປໃສ? ບັດແລ້ວມາຫຼິ້ນນຳນ້ອງມາລາເດີ. ຫຼິ້ນເຮືອນມາລາເດີ. ນ້ອງປາຈົວ. ມີຄົນໄດ້ຍິນສຽງແລ້ວ ເປີດປະຕູແລ້ວ. ມາລາຢູ່ເຮືອນກັບໃຜວະ? ນີ້ບ້ານນ້ອງມາລາ ຫຼັງນີ້ແຫຼະນີ້. ໂອ້ ນັ່ງກິນເຂົ້າຢູ່ຫັ້ນ. ຈະຢູ່ກັບໃຜ? ຄົນດຽວ. Happy birthday to you. ເອົາ ພໍ່ແມ່ເຈົ້າເດ້? ເອົ້າ ເຂົາບໍ່ມາ. ພໍ່ແມ່ບໍ່ມາ? ເອີ ເຂົາບອກວ່າມາແລ້ວບໍ່ຢາກມາ. ໂອ້ ກິນຕົ້ມໝີ່. ແມ່ນ. ເອົາ ຈະຟ້າວກິນຫຼາຍເມ. ນີ້. ເອົາ ຄິດວ່າມື້ອື່ນຊິເຫັນ. ເອົາ ກໍມື້ນີ້ລະ ວັນທີ 26. ເພິ່ນບອກວ່າຖ້າເພິ່ນມາກ່ອນ. ແມ່ນໃຜບອກ? ເພື່ອນຂ້ອຍ. ເພື່ອນ? ເພື່ອນເຈົ້າຢູ່ໃສ? ໂອ້ ຊິໄປບຸ ນ້ອງໄມ້ຫະ? ລາວຢູ່ໃສດຽວນີ້ຫະ? ລາວຢູ່ເຮືອນ. ເອີ ລາວຢູ່ເຮືອນ. ບອກລາວມາຫຼິ້ນໄໝ? ນີ້ພີ່ນ້ອງ ສຸກສັນວັນເກີດບ່າວເພີນເດີ ບໍ່ແມ່ນ ສຸກສັນວັນເກີດນ້ອງມາລາ. ໃສ່ໝວກມາເລີຍບາດນີ້. ມາລາຕົວຕຶງ. ປິດເນັດແລ້ວ. ໂທເບີເອົາ. ເຈົ້າໂທເບີ. ດຽວໂທເບີ. ໂອ້ ກິນຕົ້ມໝີ່ ມັນເຂົ້າເຈົ້າຖ້ວຍບັກໃຫຍ່ພີ່ນ້ອງເອີຍ. ເບິ່ງຕົ້ມໝີ່ກໍບັກຫຼາຍ ກິນຫຼາຍນີ້ ຖືວ່າກິນຫຼາຍລະ. ເອົາ ມື້ນີ້ຍັງບໍ່ໄດ້ກິນເຂົ້າເທື່ອເດ້. ແຕ່ຈະມາຮອດຈັກໂມງ? ຈະເອົາສະກັດມາຂາຍຫວາ? ຍັງບໍ່ໄດ້ຂາຍຕິ ຄືຫຼາຍ. 4 ໂມງປາຍກໍຊິເອົາໄປຂາຍ. ໂອ້ 4 ໂມງປາຍຈັ່ງຊິເອົາໄປຂາຍ. ໂອ້ ຫ່ຽວໝົດລະຕິນີ້. ເພິ່ນເອົາຜັກກາດລົງມາຂາຍນີ້ ນ້ອງມາລາ. ໂອ້ ຜັກກາດຊອມພີ່ນ້ອງ ແຕ່ວ່າມັນເປັນດອກ ມັນເປັນຕົ້ນສີ ຕົ້ນ ບໍ່ຕົ້ນຂຽວ ຜັກຄ້າຍໆຜັກກວາງຕຸ້ງ. ເຈົ້າໂທເບີແຕ່. ເປີດກ້ອງໃຫ້ລາວເບິ່ງໝວກນີ້. ໂອ້ ເຈົ້າຂອງວັນເກີດເດ້ນີ້ ຄົບຮອບ 15 ປີ. 15 ປີສອງເທື່ອ. ນ້ອງມາລາຕົວຕຶງ. ອ້າຍກໍໄດ້ວ່າພໍ່ແມ່ເຈົ້າມານຳ ຄືບໍ່ມາບາດເນາະ? ບໍ່ຮູ້ເດ້. ເຂົາເຈົ້າຄາວຽກຢູ່ເດ້. ແມ່ນ. ມີວຽກ. ເອົາ ກິນກະເທີນໄດ້ເຮັດແລ້ວກໍກິນມັນໝົດ ກິນຕົ້ມໝີ່ໃຫ້ມັນໝົດ ເຂົ້າບໍ່ຕ້ອງ. ກິນຕັ້ງແຕ່ 2 ໂມງມາແລ້ວຂ້ອຍນະ. ອໍ ກໍນັ້ນແຫຼະ ກິນໄປນຳ ຫຼິ້ນໄປນຳ ຕັ້ງໃຈກິນແມ້. ກິນເຂົ້າແຕ່ 2 ໂມງ ຕອນນີ້ ກິນເຂົ້າກະຕັ້ງໃຈກິນຄືອັນເຮັດວຽກເດ້. ເຮັດວຽກກະຕັ້ງໃຈເດ້. ກິນຕົ້ມໝີ່ໃຫ້ມັນໝົດຊະກ່ອນ ເຂົ້າຫັ້ນບໍ່ຕ້ອງກິນດອກ ກິນແຕ່ໝີ່ຫັ້ນເອົາ. ມາລາເອີຍ ມາລາເອີຍ. ເຮືອນໃຜນໍມີຫົວສີໄຄ ເຮືອນນ້ອງມາລາບໍ່ມີຫຍັງເລີຍ ຕ້ອງຢູ່ໄຮ່ ຢູ່ໄຮ່ມັນມີຄົບທຸກຢ່າງເລີຍເນາະ ແຕ່ວ່າຢູ່ນີ້ນີ້ບໍ່ມີຫຍັງ. ຫຼາຍໆຄົນກໍສົງໄສເນາະພີ່ນ້ອງ ຫຼາຍໆຄົນກໍສົງໄສວ່າ ເປັນຫຍັງເຂົາເຈົ້າຄືບໍ່ປູກຜັກກິນເອງ ຢູ່ບ້ານເຂົາເຈົ້າບໍ່ປູກ ພີ່ນ້ອງເອີຍ ເຂົາເຈົ້າປູກຢູ່ໄຮ່ ເພາະວ່າຢູ່ບ້ານນີ້ມັນບໍ່ຄ່ອຍໄດ້ຢູ່ ຄົນບໍ່ຄ່ອຍຢູ່ ແລ້ວກະຢ່າງໜຶ່ງຢ່າງສອງກໍຄືເດັກນ້ອຍຫຼາຍ ແລ້ວກະໝູໝາກາໄກ່ແດ່ ໝູເນາະພີ່ນ້ອງເນາະ ເຂົາເຈົ້າກໍເລີຍບໍ່ປູກ ບໍ່ປູກຜັກປູກໝີ່ ຢູ່ໄຮ່ຢູ່ສວນ ຢູ່ເຮືອນຢູ່ຊານນີ້ກໍມີຢູ່ເປັນບາງຄົນນີ້ເດ້ ກໍມີຢູ່ເປັນບາງຄົນເຮັດສວນຜັກສວນຄົວນີ້ ໝາກເຜັດ ໝາກອຶ ຜັກບົວ ຫົວຫອມນີ້ເນາະ ໝາກສາລີນີ້ກິນໄປໝົດລະ ເຫຼືອແຕ່ຕົ້ນ. ດຽວໃຫ້ໄປເບິ່ງຢູ່ໄຮ່ຢູ່ສວນເນາະ ຢູ່ໄຮ່ນີ້ ໂອ້ ພິລຶກບໍ່ຫຼາຍ ງາມກໍງາມ ຢູ່ນີ້ມັນບໍ່ງາມ ຢູ່ບ້ານມັນບໍ່ງາມ ເຂົາເຈົ້າກໍເລີຍບໍ່ນິຍົມປູກ ບໍ່ຄືຢູ່ອັນໄຮ່ຢູ່ດອຍແລ້ວມັນງາມເດ້ ປູກຫຍັງໃສ່ກໍງາມ ບໍ່ຕ້ອງໃສ່ປຸ໋ຍກໍງາມ. ອັນນີ້ກໍຄືຂໍ້ຂ້ອງໃຈຂອງພໍ່ແມ່ພີ່ນ້ອງຫຼາຍໆຄົນທີ່ຂ້ອງໃຈທີ່ຢາກຮູ້ເນາະພີ່ນ້ອງ. ໄດ້. ໂຕຊຶງມາເດ້ ໂຕຫົວມາເດ້ ສາໂຕຊຸບຢູ່ຫັ້ນ. ໂອເຄ ດີ ດີ ດີມາກ ໄປຢືມເພື່ອນບ້ານມາ ດີແຕ່ວ່າມີຄົນຢູ່ ມີຄົນຢູ່ເຮືອນເນາະ ພີ່ນ້ອງເນາະ ເຮືອນຫຼັງນັ້ນນະ ເຂົາເຈົ້າຢູ່ ເປັນພີ່ນ້ອງກັນກັບນ້ອງມາລາຫັ້ນແຫຼະ. ແມ່ນແຫຼະ ໂຕນັ້ນລະຮະ. ຄັກລະ ບັດນີ້ຝາມັນເດ້ ຝາກວບເດ້. ໂອເຄ. ຍັງວ່າສີໄຄຊິໄປເອົາຢູ່ຊະ. ເອົາຫົວສີໄຄກໍພໍແລ້ວແຫຼະ. ໜ້າຈະມີຢູ່ມັ້ງ ແຖວບ້ານເຂົາເຈົ້າມີຢູ່ດອກ ຫົວສີໄຄບໍ່ອຶດດອກ. ຈັກໜ້ອຍນ້ອງໄມ້ມາ. ໂອ້ ເສຍດາຍ ຈັດງານວັນເກີດເທື່ອໃດ ພໍ່ແມ່ມາລາບໍ່ຢູ່ຈັກມື້ ບໍ່ຢູ່ຈັກເທື່ອ. ແມ່ນໆ ແມ່ໄປເອົາຫົວສີໄຄມາໃຫ້. ຄົນມົ້ງນີ້ເຂົາເຈົ້າມັກເອົາໄກ່ຕີໄກ່ ພີ່ນ້ອງເອີຍ. ເບິ່ງ ໂຕໃດກໍຫົວໂລ້ນຫົວລ້ອນໄປ. ນີ້ ໂຕນັ້ນກໍໄດ້ ເຂົາເຈົ້າຕີໄກ່ແບບບໍ່ຮູ້ຍາມນະ. ໄກ່ແບບຂົນບົວຍັງເຕັມຄໍຢູ່ ກໍເອົາຕີກັນນະ ມັນກໍເລີຍເສຍ. ແມ່ເຂົ້າແມ່ນ ນີ້ ຮະ? ພໍ່ແມ່ເຂົ້ານະ ດັກແກ້ງ ບໍ່ຢາກວ່າໄລ່ນະ ດຽວພໍ່ແມ່ ເອົາ ມາຍາມໃດກໍມາ. ມາລາ ວິທີເຮັດປາໜຶ້ງບັກນາວນີ້ແບບນີ້ແຫຼະນີ້ ມາລາ. ເອົາຫົວຂ່າ ຫົວສີໄຄ ຖ້າເຈົ້າມີອັນຫົວຂ່າກໍໃສ່ຂ່າໃສ່ຂີງກໍໄດ້. ແຕ່ວ່າເອົາຝາເດ້ ໄປເອົາຝາມາ ໃສ່ຜັກຫອມ ໃສ່ກະທຽມ ມາລາເອີຍ. ເພື່ອນກໍມີເດ້ ແຕ່ມີອ້າຍບອກ ອ້າຍແນະນຳເຈົ້າຊື່ໆ ວິທີເຮັດປາໜຶ້ງບັກນາວ. ຖ້າເຈົ້າອັນບໍ່ຢາກ ເຈົ້າເຮັດແຈ່ວບໍ່ເປັນ ໜຶ້ງບັກນາວບໍ່ເປັນ ເຈົ້າກະເຮັດແຕ່ປາໜຶ້ງກິນລະລາຫັ້ນນະ ມາລາ. ກະໜຶ້ງແບບອ້າຍນີ້ ເອົາຫົວຂ່າ ຫົວສີໄຄ ໃບຂີ້ຫູດ ມາຫຍັງກໍໄດ້ ຍັດເຂົ້າໄປໃນທ້ອງມັນ ແລ້ວກໍເອົາມາໜຶ້ງແບບນີ້ແຫຼະ ແລ້ວກໍໄປກິນກັບແຈ່ວບັກເຜັດກໍໄດ້ ຄັນບໍ່ຢາກແກງ. ຮຽບຮ້ອຍ. ເອົາໄປຫ້ອຍໄວ້ ອ້າຍລືມ. ເຮືອນຄົວເນາະ ພີ່ນ້ອງເນາະ ອັນນີ້ ເຮືອນຄົວເຮືອນໄຟຂອງສາວມາລາ. ມານີບໍ່ຢູ່ ມານີບໍ່ຢູ່ແລ້ວ ມານີໄປໄທລະ ໄປທຳງານເມືອງໄທລະ. ເອື້ອຍຂອງມາລານີ້ແຫຼະ ບ່າວເພີນກໍບໍ່ເຄີຍອັນ ເຫັນເນາະ ບໍ່ເຄີຍຖ່າຍ ບໍ່ເຄີຍຖ່າຍນ້ອງອອກຄລິບຈັກເທື່ອເລີຍ ນ້ອງມານີ. ລາວກໍເປັນ ມາລາ ມານີລາວກໍເປັນຄົນໃຈດີຄືເຈົ້າຢູ່ບໍ່? ໃຈດີກວ່າຂ້ອຍອີກ ແຕ່ ອ້າຍລະບໍ່ກ້າຫຼິ້ນນຳລາວ ມາລາ. ອ້າຍລະບໍ່ກ້າຫຼິ້ນນຳເອື້ອຍເຈົ້າ ອ້າຍຢ້ານລາວຂີ້ຄຸຍ ອ້າຍຢ້ານລາວໃຈຮ້າຍ. ລາວໃຈດີແຕ່ ໃຈດີ. ເຄີຍເຫັນຢູ່ບ່າວເພີນ ແຕ່ວ່າບໍ່ເຄີຍຖ່າຍນ້ອງຈັກເທື່ອ. ແມ່ນ. ນີ້ຜູ້ສາວມາແລ້ວ ໄມ້ ນ້ອງໄມ້ກັບນ້ອງຫຍັງ? ອັນຜູ້ນີ້ນ້ອງຫຍັງ? ຄົນນີ້ຊື່ຫຍັງວະ? ຮະ? ຄົນນີ້ຊື່ນ້ອງຫຍັງ? ຫຶ? ຍົງ ນາງບລອງ ບລອງ. ຄົນທີ່ລາວເກັບໜໍ່ໄມ້ມື້ນັ້ນຫັ້ນເດ້ເນາະ. ແມ່ນແຫຼະ. ຄົນທີ່ລາວໄປເອົາໜໍ່ໄມ້ນຳເຮົາມື້ນັ້ນເດ້. ເຮືອນໃກ້ກັນບະ? ເຮືອນລາວຢູ່ແຖວໃດ? ຢູ່ໂຮງຮຽນແຫຼະ. ຢູ່ແຖວເຮືອນເຈົ້າເນາະ. ຢູ່ແຖວດຽວກັນ. ກຳລັງໜຶ້ງປາຢູ່. ອ້າຍບໍ່ໄດ້ເອົາຕູ້ມານຳເດ້. ມາລາ ອ້າຍບໍ່ໄດ້ເອົາຕູ້ມານຳ. ເອົາຕູ້ມາ ແຕ່ມັນບໍ່ມີອັນຮ້ອງເພງນະ. ບໍ່ມີໄມຮ້ອງເພງ. ແມ່ນ. ແຕ່ວ່າໄດ້ແຕ່ເປີດເພງຟັງ. ແລ້ວຈັ່ງເປີດກໍໄດ້ ບັດແລ້ວກ່ອນ ບັດແລ້ວກໍຈັ່ງເປີດ. ວຽວຽວກໍຊິບໍ່ໄດ້ຊ້າຫຼອກ. ນ້ອງໄມ້ແລ້ວລະບໍ່ໃຫ້ເຈົ້າຫາ? ຍັງບໍ່ແລ້ວ. ເຈົ້າມາອັນ ເຈົ້າມາວັນເກີດນ້ອງມາລາ ມາຖ້າວັນເກີດ ມາຖ້າຫຼິ້ນວັນເກີດມາລາໄດ້ 2 ອາທິດ ຊິ 2 ອາທິດແລ້ວພີ່ນ້ອງເອີຍ. ໄດ້ 7-8 ມື້ລະ ນ້ອງອັນໄມ້ມາຖ້າວັນເກີດນ້ອງມາລາ ຍັງບໍ່ໄປໃຫ້ຢູ່. ພໍ່ແມ່ບໍ່ຮ້າຍເຕ ບໍ່ໄປເຮັດວຽກ ບໍ່ໄປໃຫ້ ພໍ່ແມ່ບໍ່ຮ້າຍເຕ. ມື້ໃດໄປອີກໃຫ້ຫາ? ຍັງບໍ່ຮູ້. ແມ່ນໃຜ? ຜູ້ບ່າວວະ? ແຟນ. ໂອ້ ແຟນ. ຊວນແຟນເຈົ້າມາຫຼິ້ນນຳແດ່. ຢູ່ໄກ. ໂອ້ ນ້ອງມາລາມີແຟນແລ້ວ. ໂລກ ໂອ້ ເອົານິ້ວກາງ ຊີ້ນິ້ວກາງໃສ່ແຟນ. ໂລກຂອງຄວາມລັກ. ໂລກຂອງຄວາມລັກນ້ອງອັນມາລາເນາະ ໂລກຂອງເດັກນ້ອຍ ອີຫຼັງ ອໍຫຼັງ ເດັກນ້ອຍກຳລັງມີຄວາມຮັກ ຈີຫຼັງ ເກັບອາການແດ່ມາລາ ສັງລວມແດ່ ເກັບອາການເດ້ ນ້ອງມາລາ ນ້ອງໄມ້ເດ້ ຜູ້ບ່າວບ້ານໃດຜູ້ບ່າວ? ຫ້ວຍແກງ ໂອ້ ບ້ານຫ້ວຍແກງແຕ່ ແມ່ນ ຮຽນນຳກັນບໍ່? ບໍ່ ບໍ່ໄດ້ຮຽນ ບໍ່ໄດ້ຮຽນແຕ່ ອ້າຍຂອງໃຜຮູ້ ມີນ້ອງສາວບໍ່? ອ້າຍໜ້າຈະຮູ້ຈັກຢູ່ ແມ່ ລາວບໍ່ມີນ້ອງສາວແຕ່ ອ້າຍເຈົ້າ ອ້າຍຜູ້ບ່າວເຈົ້ານະ ເອີຍ ຜູ້ບ່າວເຈົ້ານະ ລາວມີນ້ອງສາວບໍ່? ມີ ຊື່ຫຍັງ? ເວົ້າບໍ່ໄດ້ຕິ ຊື່ນ້ອງອັນນັ້ນບໍ່? ນ້ອງອັນປາຊີຫັ້ນບໍ່? ອ້າຍຂອງນ້ອງປາຊີບໍ່? ບໍ່ແມ່ນ ບໍ່ແມ່ນ ບໍ່ແມ່ນເຕ? ອ້າວ ມາລາໄປເຕັ້ນໃກ້ແມ່ ຮະ? ລັດພັດລົມໄຟຟ້າແມ່ ອ້າຍຮູ້ ສ່ວນຫຼາຍອ້າຍຮູ້ແຕ່ຜູ້ຍິງບ້ານຫ້ວຍແກງອະ ແມ່ນ ຜູ້ຊາຍອ້າຍບໍ່ຄ່ອຍຮູ້ຈັກດອກ ຮູ້ຈັກບໍ່ຫຼາຍ ເຮືອນຢູ່ທາງໃດ? ລາວນາມສະກຸນຢ່າງ ຫຼືນາມສະກຸນເລົ່າ? ຮະ? ແຟນເຈົ້ານາມສະກຸນຢ່າງ ຫຼືນາມສະກຸນເລົ່າ? ເລົ່າ ໂອ້ ຄັນເລົ່າໜ້າຈະຢູ່ແຖວອັນໂນ້ນນັ້ນແຫຼະ ແຖວເຮືອນນ້ອງປາຊີຫັ້ນລະຊະ ຄຸ້ມນັ້ນຊິນາມສະກຸນເລົ່າຫຼາຍ ແທ້ ເນາະ ຄຸ້ມເຮືອນນ້ອງປາຕັງຫັ້ນເດ້ ນ້ອງປາຕັງ ນ້ອງປາຕັງເລົ່າ ນ້ອງປາຕັງເລົ່າເດ້ ປາເຕັງບໍ ປາເຕັງເລົ່າ ປາເຕັງ ເອົາມາລະ ຫາສາດຫາຫຍັງຫາຕັກມາປັນໝູ່ນັ່ງໄດ້ແມ ເຈົ້າຂອງບ້ານ ເອົາ ບາງເທື່ອເຈົ້າບໍ່ໄດ້ຖາມເຂົາເນາະ ເຈົ້າເປັນເຈົ້າບ້ານເຈົ້າກະ ເອົາຕັ່ງມາປັນໝູ່ນັ່ງແດ່ ນ້ອງມາລານີ້ຕ້ອງໃຫ້ບອກຕະຫຼອດເລີຍ ຕົວຕຶງເນາະ ມາລາຕົວຕຶງ ນ້ອງໄມ້ເປັນຫຍັງຄືຕິດດາວ? ເຈັບຫົວ ເຈັບຫົວ ນ້ອງໄມ້ຍັງຮຽນ ມ.2 ຢູ່ເນາະ ຮຽນຫ້ອງດຽວກັນກັບໂລກິງຫັ້ນປະ? ໂລກິງຮຽນນຳຫຼັງເຈົ້າປະ? ໂລກິງກໍຮຽນຫ້ອງ ມ.2 ນຳເຈົ້າຫັ້ນລະເນາະ ໂລກິງ ແລ້ວກໍອາເລັກແມ່ນບໍ່ ຮຽນລຸ້ນເຈົ້າຫະ? ນ້ອງອາເລັກ ໂອ້ ພວກນັ້ນຍັງເປັນເບ້ຍຢູ່ເນາະ ອ້າຍບໍ່ເຊື່ອໄດ໋ ຄັນຊິເຈົ້າຮຽນເປັນໝູ່ກັນນີ້ ອ້າຍຄິດວ່າເຈົ້າກັບອັນໂລກິງນະຄົນລະລຸ້ນ ນ້ອງຊາຍຜູ້ໃຫຍ່ຂອງຂ້ອຍນະ ເຕ້ ອາຍຸສ່ຳກັນ ແມ່ນ ໂອ້ ລາວໃຫຍ່ເນາະ ລາວເປັນສາວແລ້ວເນາະ ແມ່ນໆ ເທົ່າອ້າຍ ໂອ້ ຄັນອັນ ອ້າຍບໍ່ຢາກເຊື່ອປານໃດ ຄັນຕົວອ້າຍນີ້ ເຂົາເຈົ້າຮຽນຢູ່ ມ.4 ມ.3 ມ.4 ນີ້ ອ້າຍເຊື່ອເດ້ ເພາະວ່າເຈົ້າເປັນສາວແລ້ວນະ ເຈົ້າໂຕໃຫຍ່ແລ້ວນະ ໝູ່ລຸ້ນດຽວກັນກັບເຈົ້າຍັງນ້ອຍໆຢູ່ ຕອນກິນເຂົ້ານະ ກິນບໍ່ໃຫຍ່ ແຕ່ເສຍດາຍອ້າຍບໍ່ໄດ້ຢູ່ເບິ່ງເນາະ ຕອນລາວກິນເຂົ້າຫັ້ນເນາະ ອ້າຍມາກ່ອນ ອ້າຍມາຝົນຕົກ ອ້າຍມາຈົນຈະຕາຍ ອ້າຍກວ່າຊິຮອດເຮືອນມື້ນັ້ນ ໄດ້ແລ້ວ ອໍ ອາຍຸຈັກປີລະນ້ອງໄມ້? ອາຍຸ 12 13 ປີ ເກີດເດືອນໃດ? ເກີດຍາມຮ້ອນເນາະ ເດືອນ 3 ກາຍແລ້ວຊັ້ນນະ ກາຍມາລະ ພໍເບິ່ງໂລກິງຍັງໂຕສ່ຳນີ້ແຫຼະ ຍັງໂຕນ້ອຍໆ ຍັງເປັນເບ້ຍຢູ່ ໂລກິງກັບອັນນັ້ນນະ ບັດນ້ອງໄມ້ລະເປັນສາວລະ ໃຫຍ່ແລ້ວເນາະ ໃຫຍ່ໄວ ເປັນຄົນໃຫຍ່ໄວ ເມື່ອໃດຊິໄປຫຼິ້ນປາກທ່ຽວມາລະ? ໄປມື້ອື່ນໄປເນາະ ໄປມື້ອື່ນ ດຽວມື້ອື່ນອ້າຍຊິໃຫ້ຄຳຕອບເດີ ອ້າຍຊິຄຸຍກັນຫຼາຍໆຄົນກ່ອນ ໄປມື້ອື່ນນັ້ນ ມື້ອື່ນເຈົ້າຊິໄປໃຫ້ ມື້ອື່ນເຈົ້າຊິໄປໃຫ້ ຄັນໄປມື້ອື່ນນີ້ເຈົ້ານອນພຸ້ນຄືນໜຶ່ງ ນອນ ມື້ອື່ນອີກກໍຊິໄປ ຄັນແມ່ນເຈົ້າໄປ ໄດ້ໄປຫຼິ້ນປາກທ່ຽວມື້ອື່ນ ແລ້ວເຈົ້າຊິເລື່ອນມື້ໄປໃຫ້ເນາະ ແລ້ວບາດນີ້ຖ້າເກີດວ່າອ້າຍກັບກ່ອນ ແລ້ວອ້າຍບໍ່ນອນນຳເດ ເຈົ້າຊິໃຫ້ເຂົາເຈົ້າມາສົ່ງບໍ? ບໍ່ ໄປນຳ ອ້າຍໄປແລ້ວ ອ້າຍໄປຕອນ ສົມມຸດເຮົາໄປຕອນເຊົ້ານີ້ ຕອນແລງອ້າຍກັບເດ້. ຕອນນັ້ນກໍໄດ້. ເຈົ້າວ່າເຈົ້າຢາກນອນ. ເອົາ ເຈົ້າຢາກ ກັບມາກໍໄດ້. ກັບມາກໍໄດ້ເນາະ. ນ້ອງໄມ້ເດ້? ອອກໄປ. ບໍ່ໄປແລ້ວເນາະ ແມ່ຮ້າຍເນາະ ແມ່ຊິຫວງ. ນ້ອງມາລາບອກວ່າ ແມ່ນ້ອງໄມ້ໃຈຮ້າຍວ່າຊັ້ນ. ແມ່ນປະ? ແມ່ເຈົ້າລາວກໍຮ້າຍເກັ່ງປະ? ບໍ່ ລາວກໍດ່າເຈົ້າຢູ່ບໍ່ ແມ່ເຈົ້ານະ? ດ່າ. ດ່າເນາະ. ຄັນໄປຫຼິ້ນແບບໂຕນີ້ພໍແດດນີ້ລາວດ່າເລີຍລະເນາະ. ບໍ່ໃຫ້ໄປຫຼິ້ນໃສເລີຍ. ບໍ່ຄືມາລາເນາະ ມາລາຮູ້ທາງໄປ ມາລາ ພໍ່ແມ່ບໍ່ ມາລາໄປຫຼິ້ນຕະຫຼອດ ພໍ່ແມ່ບໍ່ຮ້າຍບໍ່ຫວງ. ຊຸມເບິ່ງບໍ່ຮ້າຍ ຂ້ອຍໄປຮ້າຍນຳຄົນຮ້າຍເລີຍ. ເດ້ ຫຼືວ່າເປັນນຳຢູ່ນຳອ້າຍແລ້ວບໍ່ຮ້າຍບະ? ລະບໍ່ບອກຈະຊື້ຫຍັງ. ແຕ່ວ່າລາວກໍປ່ອຍໃຫ້ເຈົ້າໄປຫຼິ້ນຢູ່ແມ່ນບະ? ຮູ້ລະ ຮູ້ລະ. ນ້ອງໄມ້ແຫຼະ ພໍ່ແມ່ຄຸມ. ອ້າຍເຄີຍພານ້ອງໄມ້ເຈ້ຍນີ້ນະ ໄປຫຼິ້ນອ່າງນ້ຳຕຽນມື້ນັ້ນນະ ໄປຫຼິ້ນອ່າງນ້ຳຕຽນ ແລ້ວພໍດີມັນເປັນບຸນຜີຕາໂຂນເດ້ເນາະ ຢູ່ໄຊຍະນະ. ອ້າຍກໍເລີຍກະເທີນໄດ້ໄປ ແລ້ວໄປຫຼິ້ນບຸນຜີຕາໂຂນນຳອີກຫັ້ນນະ. ມີອ້າຍ ມີເອື້ອຍຟາມ ແລ້ວກໍມີເໝີຍກິ້ງ ແລ້ວກໍມີເດັກນ້ອຍນຳເດ້ ໄປຫຼາຍໆຄົນ. ແລ້ວກັບມາແລ້ວ ພໍດີມື້ນັ້ນເປັນມື້ວັນເກີດໄມ້ເຈ້ຍ ກັບມາແລ້ວພໍ່ໄມ້ເຈ້ຍ ພໍ່ແມ່ໄມ້ເຈ້ຍດ່າໄມ້ເຈ້ຍ. ອ້າຍເລີຍບໍ່ກ້າພາໄປຫຼິ້ນອີກເລີຍ. ເຂົາເຈົ້າດ່າແລ້ວ ອ້າຍກໍໄດ້ຍິນຫັ້ນນະ ເຂົາເຈົ້າດ່າ ໂທມາດ່ານະ ອ້າຍກໍຂັບລົດມາຢູ່ ອ້າຍກໍເລີຍບໍ່ພາໄມ້ເຈ້ຍໄປຫຼິ້ນໃສເລີຍ. ອ້າຍກໍຖາມແລ້ວກ່ອນໄປ ອ້າຍຖາມໄມ້ເຈ້ຍ ບອກພໍ່ບອກແມ່ແລ້ວບໍ່ ອ້າຍຖາມ. ກໍກັບມາກໍປະມານ 6 ໂມງນີ້ແຫຼະ ກຳລັງມືດພໍດີ ໄປຫຼິ້ນໄຊຍະບູລີນີ້ ໄປກັບເໝີຍກິ້ງ ແລ້ວກໍເອື້ອຍຟາມ. ໄປຕອນເວັນ ໄປຊ່ຳນີ້ແຫຼະ ໄປປະມານ 3-4 ໂມງນີ້ແຫຼະ ແລ້ວກັບມາພໍດີ 6 ໂມງ. ແຕ່ແມ່ເຂົາຮ້າຍ ແມ່ລາວດ່າ. ໄປນ້ອງໄມ້ ໄປເບິ່ງໝໍ້ໜຶ້ງປານະ ໄປເບິ່ງໝໍ້ໜຶ້ງປາ ເບິ່ງໄຟ ມັນຢ້ານໄຟມອດ. ຈູໄຟໃສ່ ໂອ້ ໄຟຍັງຫຼາຍຢູ່. ໂອ້ ຂຶ້ນອາຍແລ້ວເນາະ. ໂອ້ ໃກ້ແລ້ວ ໃກ້ຊິໄດ້ແລ້ວ ເອົາອີກຈັກໜ້ອຍກ່ອນ ຖ້າມັນບໍ່ສຸກແລ້ວມັນ ມາດິ. ອ້າຍຊື້ມາ ອ້າຍຊື້ມາແຕ່ໄຊຍະ. ຈຸໄຟໃສ່ແລ້ວ ມັນແຕກໝົດແລ້ວ ປາມັນສຸກແລ້ວ. ຖ້າອີກຈັກໜ້ອຍກ່ອນ ອີກປະມານຈັກ 5 ນາທີ. ເບິ່ງເດັກ 15 ປີກັບເດັກ 13 ປີ ນ້ອງໄມ້ 13 ປີ ນ້ອງມາລາ 15 ນ້ອງໄມ້ໃຫຍ່ກວ່າ. ມາລາ ມື້ນີ້ເຮົາເປົ່າເຄ້ກກ້ອນດຽວເນາະ ກ້ອນໜຶ່ງ ແລ້ວເຈົ້າເອົາໄປເປົ່າກັບພໍ່ແມ່ເດີ. ເພິ່ນເອົາລືມເອົາມາໃສ່ລົດມາ ບໍ່ໄດ້ໄປໄຊຍະໄປຊື້ເຄື່ອງ. ບາດເຈົ້າໄປໄຮ່ໄປຫາພໍ່ແມ່ນີ້ ເຈົ້າຍ່າງໄປບະ? ໂອ້ ເຈົ້າຕ້ອງໄດ້ຖືເຄ້ກ ລະມັດລະວັງລະ ບໍ່ຊັ້ນມັນຊິ ເພື່ອໄປຮອດພຸ້ນລະມັນໝຸ່ນໝົດລະ. ມາລາ ທີ່ຈິງແລ້ວອ້າຍກໍຕັ້ງໃຈວ່າຢາກໃຫ້ພໍ່ແມ່ເຈົ້າຢູ່ນຳຫັ້ນແຫຼະ ແຕ່ວ່າພໍ່ແມ່ເຈົ້າເພິ່ນບໍ່ຢູ່ນຳ ໃຫ້ເຈົ້າໄປເປົ່າກັບພໍ່ແມ່ເຈົ້າ ແລ້ວເຈົ້າຖ່າຍຄລິບໃຫ້ອ້າຍເບິ່ງແດ່ເດີ ຖ່າຍຄລິບຕອນເປົ່າເຄ້ກຫັ້ນນະ. ຄັນເຈົ້າໄປຫາເຂົາເຈົ້ານີ້ ເຈົ້າຕ້ອງໄປຊ່ວງແລງຊ່ວງນີ້ແມ່ນບໍ່? ປະມານແລງໆແບບນີ້ເນາະ ພໍດີປະມານຊ່ວງຫົວຄ່ຳເຈົ້າກະປິດໄຟ ລັກປິດໄຟ ແລ້ວເຈົ້າກະຈຸດທຽນ ແລ້ວກະເອົາມາເປົ່າເຄ້ກ ໃຫ້ພໍ່ແມ່ເປົ່າ ໃຫ້ພໍ່ແມ່ເປົ່າ ໃຫ້ພໍ່ແມ່ເປົ່າສອງຄົນເຂົາເຈົ້າຫັ້ນນະເດີ ແລ້ວເຈົ້າກໍຖ່າຍຄລິບເອົາເດີ ສົ່ງໃຫ້ອ້າຍເບິ່ງເດີ. ເຈົ້າເອົາໄປຝາກຕູ້ເຢັນເຂົາໄວ້ແມ ຕູ້ເຢັນເຈົ້າບໍ່ມີແຕ່. ເອົາໄປຝາກໄວ້ໄປ ເຈົ້າໄດ້ມັນຊິເປື່ອຍ. ເອົາເຄ້ກ ມັນມີເຄ້ກນົມກັບເຄ້ກຊັອກໂກແລັດ ຊິເອົາໂຕໃດໄວ້ກິນ? ໄດ້ເນາະ. ຊັ້ນເອົາໂຕນີ້ເປັນເຄ້ກຊັອກໂກແລັດ ໂຕນີ້ເປັນນົມ. ນ້ອງໄມ້ ເຈົ້າຢາກໄດ້ເຄ້ກໂຕໃດ? ເປົ່າມື້ນີ້ ເບິ່ງດູ ເຈົ້າເລືອກເອົາດູຫາ. ໃຫ້ນ້ອງໄມ້ເລືອກ ໂຕນີ້ເນາະ. ໂອເຄ ສະແດງວ່າເຈົ້າຕາເຖິງໂຕນີ້ແຊບ. ໂຕນີ້ກໍແຊບຄືກັນ ແຕ່ວ່າມັນແຊບຄົນລະແບບ. ໂຕນີ້ເປັນຊັອກໂກແລັດ. ເອົາໄປຝາກຕູ້ເຢັນໄວ້. ເອົາໄປກິນ. ຢ່າໄປກິນໄດ໋ ເອົາໄປຖ້າໃຫ້ພໍ່ແມ່ເປົ່າ. ທຽນກໍມາແບ່ງເອົາຢູ່ນີ້. ໂອເຄ ນີ້ ແນວນີ້ແມ່ຈັກແມ່ນເຈົ້າຂອງວັນເກີດ. ໄປເອົາປາອອກໄປ. ໄປເອົາປາອອກ ເອົາປາອອກໃສ່ຈານ. ມາລາຫາຈານໄປໃສ່ປາ. ຄັນມີຈານໃຫຍ່ກໍດີເດ້. ບໍ່ໄດ້ ໃສ່ຈານຫັ້ນແຫຼະ ໂຕລະຈານ ໂຕລະຈານໃສ່ອ່າງເປັນ. ຍົກອອກເລີຍ. ໄດ້ລະ ວາງໄວ້. ຍົກອອກໄປນອກພຸ້ນ ມັນຈັ່ງເຫັນຮຸ່ງ. ດຽວໃຫ້ນ້ອງມາລາຕຽມຈານກ່ອນ. ປະໄວ້ນີ້ແຫຼະ ປະໄວ້ຕັ້ງນີ້. ນ້ອງໄມ້ ເຈົ້າເຄີຍກິນບໍ່ປາໜຶ້ງບັກນາວ? ບໍ່ ບໍ່ເຄີຍກິນເຕ. ກະຊິເຄີຍກັບມື້ນີ້ລະເນາະ. ອ້າຍເຮັດປັນກິນ. ໃຄຢູ່ຍາມນີ້ນ້ຳຫຼາຍເນາະ ນ້ຳຝົນ. ຄັນຍາມແລ້ງເລີດໆ ຢາກອຶດນ້ຳເດ້ຢູ່ນີ້. ມາລາ ອັນນັ້ນໄມ້ເຮືອນເຈົ້າເຕ? ໄມ້ເຈົ້າບໍ່? ບໍ່ແມ່ນ. ໄມ້ເຮົາ. ເຕ ດິນເຈົ້າຮອດເຂດໃດ? ໝົດນີ້ ນີ້ກໍບໍ່ແມ່ນດິນເຂົາ. ດິນເຈົ້າມີແຕ່ເຂດເຮືອນນີ້ເຕ? ໂອ້ ຢູ່ລຸ່ມຫັ້ນດິນເຂົາຫວາ? ເອົາມາແມ່ ມານັ່ງແມ່. ນີ້ເດ້ ນີ້ແຫຼະໜ້າຕາອັນປາໜຶ້ງບັກນາວນະນ້ອງໄມ້. ໜຶ້ງໃສ່ຫົວ ທາງໃນນີ້ກໍຊິເປັນຫົວສີໄຄ ໃສ່ຫົວສີໄຄ ໃສ່ໃບຂີ້ຫູດ ໃສ່ກະທຽມ ໃສ່ຫົວຜັກບົ່ວ. ອ້າວ ເຈົ້າຂອງວັນເກີດແຕ່ງໂຕງາມໆແມ່. ໂອ້ຍ ເຈົ້າຂອງວັນເກີດກໍໄດ້ ເບິ່ງຫາ ເຕັ້ນແດ່ວໆຢູ່. ອ້າວ ເຈົ້າຂອງວັນເກີດ ມີຫຍັງຊິເວົ້າບໍ່ ກ່ອນເປີດດີໆ? ຂອບໃຈອ້າຍທີ່ເອົາມາໃຫ້ເດີ. ຂອບໃຈໝູ່ຄູ່ທຸກຄົນເນາະ. ຂອບໃຈ ຂອບໃຈຜູ້ໃຫຍ່ໃຈດີ. ຂໍໃຫ້ນ້ອງມາລາຢູ່ດີມີແຮງ ເປັນເດັກດີຂອງພໍ່ແມ່ເດີ. ໂດຍ ນ້ອງມາລາກໍບອກວ່າ ອ້າຍເອື້ອຍກໍເຊັ່ນກັນ. ນ້ອງມາລາກໍເວົ້າໄດ້ແມ ອ້າຍເອື້ອຍກໍຄືກັນເດີ ວ່າແນວນີ້. ອ້າຍເອື້ອຍກໍຄືກັນເດີ. ລວມທັງຄົນເບິ່ງນຳ ລວມທັງໝູ່ຄູ່ທຸກຄົນເນາະ. ໂດຍ ໂອເຄ ກິນໄດ້ບໍ່ມາລາ? ໄດ້. ເປົ່າເຄ້ກກ່ອນບໍ່ ຫຼືວ່າກິນເຂົ້າກ່ອນຈັ່ງເປົ່າເຄ້ກ? ເປົ່າເຄ້ກກ່ອນຊິກິນ. ເປົ່າເຄ້ກກ່ອນຈັ່ງກິນເນາະ. ໂດຍ ໄປປິດພັດລົມກ່ອນ ໄປປິດພັດລົມ. ນີ້ລ່າສຸດໃສ່ອັນເຈົ້າຂອງວັນເກີດແລ້ວມື້ນີ້. ເອົານ້ອງໄມ້ ໃສ່ດູຫາ ໃສ່ແບບມາລາຫັ້ນ. ນີ້ນ້ອງໄມ້ນີ້ໃຫ້ໄຟຟ້າເປັນຄົນຈັບເຄ້ກໃຫ້. ນີ້ ງາມແລ້ວ. ນ້ອງມາລາເວົ້າເປັນພາສາມົ້ງກໍໄດ້ເດີ. ເວົ້າເປັນພາສາມົ້ງກໍໄດ້ ອັນຂອບມົກຂອບໃຈ ເວົ້າຫຍັງຫຼາຍໆ. ຄັນເຈົ້າເວົ້າພາສາລາວບໍ່ຖະໜັດນະ ເອີ້ນຊື່ບໍ່ຖະໜັດ ເອີ້ນທີ່ຮັກກໍໄດ້. ດຽວເປີດໃຫ້ກ່ອນ. ດຽວໆ ບໍ່ ຮ້ອງເອົາ ຮ້ອງເອົາ ບໍ່ຕ້ອງເປີດດອກ ຮ້ອງເອົາເລີຍນີ້ ຮ້ອງເອົານີ້. ໝູ່ສອງຄົນຫັ້ນຕົບມື. Happy birthday to you. Happy birthday to you. Happy birthday, happy birthday, happy birthday to ມາລາ. ຮ້ອງອີກບໍ່? ສາມເທື່ອພຸ້ນນະ. ຮ້ອງອີກ. Happy birthday to you. Happy birthday, happy birthday. ຮອບແລກດີຢູ່ ຮອບສອງ ຮອບສາມ ຮອບບໍ່ດີ. ເອົາອີກຮອບໜຶ່ງ. Happy birthday to you. Happy birthday to you. ເອົາໃໝ່ຄືນ. Happy birthday, happy birthday, happy birthday to you. ເອົາ ອະທິຖານ ຫຼັບຕາກ່ອນ ຂໍພອນກ່ອນ. ຂໍໃຫ້ສຸກສົມຫວັງໃນເລື່ອງຄວາມຮັກບໍ ຫຼືວ່າເຮັດໄຮ່ເຮັດສວນກໍວ່າໄປ. ເຢ້ ເຢ້ ຕົບມື ຕົບມື. ສຸກສັນວັນເກີດນ້ອງມາລາຄົບຮອບ 15 ປີເນາະ. 15 ປີແທ້ໆເນາະ ປີນີ້ນະ. ແມ່ນຄືປີເກົ່າ ປີນີ້ 15 ປີອີ່ຫຼີປີນີ້. ປີກາຍນີ້ 15 ແຕ່ບໍ່ແມ່ນ. ເອົາ ໂອເຄ ບອກໝູ່ກິນເຂົ້າໄດ້ມາລາ. ກິນເຂົ້າ ກິນເຂົ້າ ແຊບ. ກິນເດີທຸກຄົນເດີ ກິນໄດ້ເລີຍ ຕາມສະບາຍເລີຍບັດນີ້. ມາເດີ ພິທີເປັນອັນເສັດສິ້ນ. ມາເດີທຸກຄົນ ກິນເຂົ້ານຳກັນ. ຕື່ນເຕັ້ນ. ຮູ້ສຶກຕຶງຫວາ? ແມ່ນ. ເອົາເລີຍ ເອົາເລີຍ. ບໍ່ແມ່ນ ຮູ້ສຶກຕຶງ ກິນໄໝ? ຮູ້ສຶກດີໃຈເນາະ. ກິນແມ່ນ້ອງໄມ້ ກິນໂລດ ປາສາມໂຕນີ້ກິນໃຫ້ໝົດ. ມັນຊິສົ້ມເດີ ນ້ຳແຈ່ວມັນຊິສົ້ມ ເພາະວ່າແນວມັນຕ້ອງເຮັດສົ້ມ. ກືນນ້ຳລາຍນຳອ້າຍນະ. ໜ້າຈະທາເກືອ. ເປັນໃດ ແຊບຢູ່ປະ? ແຊບ. ແຊບເນາະ. ໂດຍ. ໂອ້ໂຫ ແຊບ. ມີຄົນມາກິນອ່າງອີກບັດນີ້. ບໍ່ຄາວບໍ່ປາ? ບໍ່. ບໍ່ຄາວເນາະ ເພາະວ່າໃສ່ເຄື່ອງຫອມຄົບລະ. ຖອດອອກແມ່ ຖອດທຽນອອກ. ມາເດີ ມາກິນເຂົ້ານຳນ້ອງໄມ້ເດີ. ເດັກອາຍຸ 12 ປີ ພີ່ນ້ອງ ບັກໃຫຍ່ໆ ເບິ່ງອາຍຸ 15 ປີ 16 ປີ ນ້ອງໄມ້ກາຍເລີຍ ກາຍປຸດເລີຍ. ດີແລ້ວ ດີແລ້ວ ແມ່ໄວ້ຫັ້ນດີແລ້ວ. ອ້າຍກໍຍັງບໍ່ເຊື່ອ ເປັນໝູ່ໂລເກ່ງ ບໍ່ໂລເກ່ງຍັງເປັນເບ້ຍຢູ່ ນ້ອງໄມ້ລະເປັນສາວລະ. ເອີ ນ້ອງຊາຍເຈົ້າຍັງເດັກນ້ອຍ ຍັງຫຼິ້ນ ຍັງຫາຫຼິ້ນຂີ້ດິນຂີ້ຕົມຢູ່. ນ້ອງຊາຍຂອງນ້ອງອັນ ນ້ອງມາລານີ້ຍັງເປັນເດັກນ້ອຍຢູ່ພີ່ນ້ອງເອີຍ. ຍັງບໍ່ຮູ້ພາສາລາວຢູ່. ເອີ ພາສາລາວຍັງອັນເວົ້າບໍ່ເກັ່ງຢູ່ເນາະ ນ້ອງຊາຍເຈົ້ານະ. ຍັງ ປ.3. ໂອ້ ຄົນນີ້ນະຍັງ ມ.2 ຄົນນີ້ຢູ່ ມ.2 ນ້ອງມາລາຮຽນຢູ່ ປ.3. ອອກແລ້ວບໍ່ ນ້ອງເຈົ້າອອກແລ້ວເນາະ. ຕ່າງໃດ ການຮ່ຳການຮຽນນະ ນ້ອງໄມ້ຍັງຮຽນຢູ່ເນາະ. ຄາດວ່າຊິຮຽນໃຫ້ຮອດຫ້ອງໃດ? ມ.7 ເນາະ ຮຽນໃຫ້ມັນຈົບ ມ.7 ມັນຈັ່ງອັນມີຄວາມຮູ້ຕິດຕົວ ເວລາໄປໃສກໍບໍ່ຖືກໃຜຕົວະໃຜຫຼອກ. ຄັນເຮົາຮຽນ ເຮົາແຮງຮຽນສູງນະ ເຮົາບໍ່ໄດ້ເປັນຫຍັງ ຢ່າເຮົາແຮງຮຽນສູງ ຄວາມຮູ້ແຮງຕິດຕົວເຮົາ ມັນຊິເຮັດໃຫ້ເຮົາອັນສະຫຼາດຂຶ້ນ ຢູ່ໃນສັງຄົມໄດ້. ລົມຫຼິ້ນຊື່ໆ ລາວວ່າ 13 ປີ ລົມຜູ້ບ່າວເກັ່ງກວ່າຂ້ອຍ ເພິ່ນວ່າ ມາລາ. ບໍ່ແລ້ວ ບໍ່ແລ້ວ ມາລາກໍລົມເກັ່ງຄືກັນຫັ້ນແຫຼະ. ຢ້ານເຂົາມາລັກຫວາ? ແມ່ນ. ເອີ ລົມແຕ່ຄົນຢູ່ໄກເນາະ ຄົນຢູ່ໃກ້ລະບໍ່ລົມເນາະ ຢ້ານເຂົາມາລັກ. ລົມເພື່ອຄວາມສຸກ ຄວາມຮັກຂອງອັນໄວລຸ້ນ ກັບແບບຊັ້ນລະ ໃຈເຢັນໆ ກຽມພ້ອມກ່ອນ. ເອົາໃຫ້ເພິ່ນກິນນະ. ເອົາເລີຍ ເຈົ້າເຫັນເຈົ້າກິນ ອ້າຍກໍອີ່ມແລ້ວລະ ບໍ່ຕ້ອງກິນແລ້ວອ້າຍ ຄົນເຮັດ. ເປັນຈັ່ງໃດ ແຊບຢູ່ບໍ່? ອ້າຍບໍ່ທັນໄດ້ກິນເລີຍ. ແຊບເນາະ. ມາລາຢູ່ເປັນ. ເອີ ມາລາຢູ່ເປັນ ຝີມື ອ້າຍແຊບຕະຫຼອດ. ສີມືເພິ່ນເຮັດແຊບຕະຫຼອດເນາະ ບໍ່ມີຄຳວ່າບໍ່ແຊບເດ້. ອັນນີ້ເດ້ ກິນສີມືຄັ້ງແລກ ເປັນຈັ່ງໃດ? ຄົນທີ່ໄດ້ ຄົນທີ່ກິນຄັ້ງແລກ ຄົນທີ່ໄດ້ກິນຝີມືອ້າຍເຮັດອາຫານຫຼາຍທີ່ສຸດເລີຍລະແມ່ນອັນ ເໝີຍກິ້ງກັບໄໝເກ້ຍ ໄດ້ກິນດຸ ເຂົ້າຜັດເປັນພວກຄືສັງເມນູຫຼາຍໆຢ່າງ ອ້າຍເຮັດປານກິນ. ໄໝເກ້ຍບໍ່ໄດ້ກິນແລ້ວ ເອົາຜົວມາ ເອົາຜົວແລ້ວ ເອົາໄວ້ມື້ໜ້າຈັ່ງໄປຫຼິ້ນນຳລາວຢູ່ບ້ານພຸ້ນລະ. ເອົາໄວ້ນຳກັນ. ແມ່ນແຫຼະ ບ້ານເຂົາເຈົ້າທາງໄປທາງດຽວກັນ. ຄົນທີ່ໄດ້ກິນທີ່ເຫຼືອທາງຫຼ້າສຸດແມ່ນນ້ອງອັນເຕັງ ນ້ອງລາ. ເອີ ພວກນັ້ນເນາະ ພວກນັ້ນໄດ້ກິນຫຼາຍ ພວກນັ້ນນັ້ນເກືອບທຸກເມນູເຂົາເຮັດ. ມາລາກັບນ້ອງຄົນນີ້ກິນສອງໂຕນີ້ ໂຕດຽວນີ້ ນ້ອງໄມ້ຄົນດຽວເຮັດໂຕນີ້ນີ້. ແຕ່ຕ້ອງໃຫ້ວ່າລາວກິນຫຼາຍ ຄືລາວກິນຍາກ. ກິນໂລດ. ບໍ່. ບໍ່ແມ່ນ ເວົ້າຢອກຊື່ໆ ກິນໂລດ ເວົ້າຢອກ ຊື່ໆ ເວົ້າຫຼິ້ນເຮົາມ່ວນຊື່ໆ. ກັບຫຼິ້ນກັບອ້າຍນະ ອ້າຍບໍ່ໄດ້ຢ້ານດອກກິນຫຼາຍ ອ້າຍຢ້ານແຕ່ບໍ່ກິນ. ຢູ່ນຳອ້າຍນະ ກິນໂລດ ບໍ່ຕ້ອງເກງໃຈ. ເຂົາອາຍນະ. ບໍ່ຕ້ອງອາຍ ອາຍໄປຊະ. ເຂົາອາຍຜູ້ໃດ ອ້າຍຍັງບໍ່ອາຍເຈົ້າ. ເຂົາອາຍຜູ້ໃດນ້ອຍ ຄື ຜູ້ໃດອາຍຜູ້ນັ້ນໄດ້ກິນໜ້ອຍໄດ໋. ຄືຕອນເຂົາວ່າ ເຂົາອາຍຜູ້ໃດນ້ອຍເດີ. ໄປກິນນຳຜູ້ບ່າວ ກິນນຳອັນເຮືອນແມ່ຍ່າຈັ່ງອາຍ ກິນນຳອ້າຍບໍ່ຕ້ອງອາຍກໍໄດ້ດອກ. ແມ່ຍ່າກໍບໍ່ຕ້ອງອາຍ ກິນຫຼາຍດອກ. ບໍ່ຕ້ອງກິນຫຼາຍເກີນ ກິນຫຼາຍເກີນກໍໄດ້ ກິນໜ້ອຍໜຶ່ງ. ກິນຫຼາຍແລ້ວເຂົາຊິບອກວ່າ ໂອ້ ຄົນນີ້ກິນເກັ່ງໂພດ ບໍ່ເອົາແລ້ວ ບໍ່ໃຫ້ລູກຊາຍເລີກວ່າ. ບໍ່ ຕອນເປັນຜູ້ບ່າວຜູ້ສາວນີ້ບໍ່ເປັນຫຍັງ. ເຮົາກໍຕ້ອງເປັນຕົວຂອງຕົວເອງ ຖ້າເຂົາຮັບໄດ້ກໍຮັບ ຮັບບໍ່ໄດ້ແລ້ວກໍຢ່າ. ບໍ່ ຄ່ອຍເວົ້ານະ. ຖ້າເກີດວ່າເຮົາອັນໄປເຮັດໃຫ້ເຂົາມັກເຮົາ ແລ້ວພໍເຮົາໄປຢູ່ນຳເຂົາແທ້ໆ ແລ້ວເຮົາໄປເຮັດຕົວຕົນທີ່ແທ້ຈິງເຮົາໃຫ້ເຂົາເຫັນ ແລ້ວເຂົາຊິຮັບເຮົາບໍ່ໄດ້. ເຮົາຕ້ອງເຮັດໃຫ້ເຂົາຮັບເຮົາໄດ້ຕັ້ງແຕ່ຕອນທຳອິດນີ້. ເຮົາຊິເຮັດຕອນອັນເຮົາເປັນບ່າວສາວແລ້ວ ເຮົາຕ້ອງເອົານິໄສເຮົາທີ່ເຮົາຊິໄປຢູ່ນຳເຂົານະ ບອກເຂົາເລີຍ. ຂ້ອຍເປັນຄົນແບບນີ້ໄດ໋ ຂ້ອຍຂີ້ຄ້ານນອນເວັນ ເຮັດກິນກໍບໍ່ເປັນ ກິນເຂົ້າຫຼາຍບາດນີ້. ຂ້ອຍກໍວ່າແນວນັ້ນແຫຼະ ມັນກິນເຂົ້າກໍບອກໝົດວ່າກິນຈັກຖ້ວຍ. ຂ້ອຍກິນເຂົ້າ ຂ້ອຍກິນຕົ້ມໝີ່ສອງຫໍ່ກັບເຂົ້າຖ້ວຍໜຶ່ງເດີ. ເຂົ້າຖ້ວຍໜຶ່ງ. ຕອນອ້າຍມາກຳລັງຕົ້ມໝີ່ໃສ່ໄຂ່ໃສ່ອັນນັ້ນບັກຫຼາຍໆ ເຂົ້າກັບຖ້ວຍບັກໃຫຍ່ໆ ຄູ່ນີ້ເຂົ້າ ນ້ອງອັນມາລາປານນັ້ນ ເວົ້າຕົວເອງກິນບໍ່ຫຼາຍ. ລາວກໍບອກຂ້ອຍວ່າກິນຫຼາຍໆຊິຕຸ້ຍ. ອໍ ຂ້ອຍບໍ່ມັກຕຸ້ຍ ລາວວ່າ ເອົາ ບໍ່ມັກຕຸ້ຍເປັນຫຍັງຄືກິນຫຼາຍແທ້. ເດັກນ້ອຍງຽບເນາະ ເຂົາໄປໄຮ່ໝົດເນາະ. ຍາມນີ້ເນາະ. ຖ່າຍຄລິບກ່ອນ. ຈັດໄປ. ໃຫ້ເພິ່ນສົ່ງໃຫ້ຊັ້ນເນາະ. ໂທລະສັບເຮົາຖ່າຍບໍ່ງາມເດ້. ເປັນຕົວຂອງຕົວເອງໃຫ້ອ້າຍເບິ່ງເດີ ເປັນຕົວຂອງຕົວເອງໃຫ້ອ້າຍເບິ່ງແດ່ເນາະ. ອ້າຍຢາກເຫັນ. ໂອ້ ຕ້ອງເອົາຕົວຈິງບາຈານລົງ. ເຮັດແບບຂອງເຈົ້າກິນເຂົ້ານຳແມ່ຢູ່ເຮືອນນະ. ເຮັດແບບກິນເຂົ້ານຳແມ່ນຳພໍ່ຢູ່ເຮືອນຫັ້ນນະ ເຮັດແບບໃດ. ນ້ອງໃໝ່ມີພີ່ນ້ອງຈັກຄົນ? ເອື້ອຍນ້ອງເຈົ້ານະ ລວມທັງໝົດມີຈັກຄົນ? ນ້ອງເຈົ້າມີຈັກຄົນ? ບໍ່ມີ. ບໍ່ມີນ້ອງ? ມີ ມີນ້ອງຊາຍ ບໍ່ມີນ້ອງສາວ. ມີແຕ່ນ້ອງຊາຍ ບໍ່ມີນ້ອງສາວ. ເອື້ອຍອ້າຍມີບໍ່? ມີ. ເອື້ອຍມີສອງຄົນ ອ້າຍມີສອງຄົນ. ເອື້ອຍສອງ ອ້າຍສອງ ອ້າຍສາມ. ສາມ ຫ້າ ຫົກ ເຈັດ ທັງໝົດເຈັດຄົນ ແມ່ນບໍ່? ເອື້ອຍເຈົ້າເອົາຜົວມາລະ? ເອົາແລ້ວ. ເອົາຜົວໝົດຄູ່ຄົນແລ້ວແຕ່. ເນາະ ບໍ່ ດຽວດ້ວຍເນາະ ພວກ ເຫຼືອແຕ່ເຈົ້າເນາະ. ແມ່ນ ຢູ່ເຮືອນ ບໍ່ໄດ້ທຳ ເອົາ ລາວຄືບໍ່ ລາວຄືອ້າຍເດ້ເນາະ. ຕອບແທນເນາະ ຕອບແທນເລີຍ. ນ້ອງມາລາຕອບແທນ. ເຮັດແບບນັ້ນແມ່. ເອົາ ເບິ່ງແມ່ນເດ້. ຄຸມື້ນີ້ອ້າຍເຈົ້າກໍຢູ່ເຮືອນນຳຊິເຈົ້າໝົດເລີຍແຕ່? ຢູ່. ເອົາເມຍໝົດແລ້ວແຕ່? ຍັງສອງຄົນ. ຍັງສອງຄົນຍັງບໍ່ເອົາ. ໂອ້ ຄົນນີ້ເຮັດແລ້ວບັດນີ້ ນີ້ກິນແບບເອື້ອຍຟາມນີ້ ກິນແບບຈີນໆ. ກິນແບບເອື້ອຍຟາມນີ້. ເບິ່ງກໍແຊບແລ້ວ. ຕັດເຄ້ກແລ້ວ ນີ້ນ້ອງໄມ້ອັນແກະຈານອອກ. ເອົາມາລົດແຕ່ແບບນີ້. ອ້າວ ເຮົາຊິກິນເຄ້ກໂຕນັ້ນບໍ່ແມ່ນຕິ? ເຮົາກໍເອົາໂຕນີ້ມາເປົ່າ. ອ້າວ ໄດ້ລະ ເຮົາເອົາພີ້ນະ ນ້ອງເຈົ້າເລືອກໂຕນັ້ນກ່ອນເນາະ ເຈົ້າເລືອກຫັ້ນເນາະ. ບໍ່ ຄວາມຜິດຂອງອ້າຍ ອ້າຍເອົາເຄ້ກອອກມາຜິດອັນ. ກໍໄດ້ກິນໂຕນີ້ແຫຼະ. ບໍ່ເປັນຫຍັງ. ນີ້ນະ. ໃຫຍ່ໂພດ ຈັກຄົນ ສີ່ຄົນ ຫານສີ່ ຜູ້ນີ້ຖືກລະ ນະ. ຖືກລະ ແຕ່ອ້າຍໜ້າຈະກິນບໍ່ໝົດດອກ. ເອົາ ບໍ່ໄດ້ຕິ ມັນຕົກ ແມ່ນນີ້ເນາະ. ໂອເຄ ເອົາແກະຈານອອກມາ. ເນື່ອງໃນວັນຄ້າຍວັນເກີດນ້ອງມາລາ ມື້ນີ້ໄດ້ກິນເຄ້ກມື້ນີ້. ມິດນີ້ນະ. ເຄື່ອງນັ້ນເດ້. ເອົາ ເຄື່ອງນັ້ນຍັງບໍ່ມາຫັ້ນ ມາວາງນີ້. ໂອເຄ ກິນເຂົ້າອີ່ມໆ ແລ້ວກໍມາກິນເຄ້ກຕໍ່ບັດນີ້. ວັນເກີດນ້ອງໄມ້ກາຍແລ້ວເນາະ. ປະໄວ້ປີໜ້າ. ເອົາໄວ້ປີໜ້າ. ມື້ນີ້ ປີນີ້ກິນເຄ້ກນ້ອງມາລາເອົາ. ທີ່ຈິງແລ້ວໂຕນັ້ນບໍ່ຕ້ອງໃສ່ຈານກໍໄດ້ ກິນຄານີ້ເລີຍກໍໄດ້ເນາະ. ເອົາ ເຂົາເຈົ້າບໍ່ໄດ້ໃຫ້ບ່ວງມາເປັນມາລາ. ຊ້ອນ. ບໍ່ມີບ່ວງ ບໍ່ມີຊ້ອນຕັກເຄ້ກເລີຍ. ດຽວບ່ວງຈະມາແລ້ວບັດນີ້ຮະ ຈະໄດ້ເອົາບ່ວງເຈົ້າຫັ້ນແຫຼະມາຕັກກິນ. ແບບນັ້ນເນາະ ອັນນີ້ນະ. ຊີມກໍໝາກແດງ. ແບບນັ້ນເນາະ. ນີ້ນະ. ໂອ້ ມີໂຕຈະລວນ. ເຮັດຄືແມວນີ້ແມ່ ເຮັດຄືໜວດແມວສາມອັນ ຂ້າງລະສາມ. ຄັນອັນນີ້ມັນຕິດ ເອົາອັນແດງໆນີ້ໃສ່ດັງເນາະ. ເອົາຕໍ່ໃຫ້ມາ ເອົາຕໍ່ໃຫ້ ເອົາຕໍ່ໃຫ້. ໂອເຄ ນີ້ເຄ້ກວັນເກີດນ້ອງມາລາ. ໃຫ້ເພິ່ນຖ່າຍຮູບອີກດູ. ຖ່າຍອີກບະ? ຖ່າຍ. ເອົາ ຈັບອັນນີ້ ບັດນີ້ນະ. ເອົາຫຼາຍຕົວ. ແມ່ເຖົ້າ ເອົານີ້ ຮະ ກິນເລີຍເດີ ເນາະ ເນາະ. ເຂົ້າໜົມເນາະ. ເຂົ້າໜົມກິນ. ໂອ້ ບອກລາວກິນໄດ້ເດີແມ່ເຖົ້າ ບອກລາວກິນແມ່ ມັນຊິເຫ່ຍ ມັນຊິລະລາຍ. ໂອເຄ ມາລາ ອ້າຍເມືອກ່ອນເດີ. ເອົາກິນໄປກ່ອນແມ່. ເຈົ້າເອົາກ່ອນຊິດຳມາກ່ອນ. ຫື? ເອົາມີດອອກແມ່ ເອົາມີດປາດເຄ້ກອອກ. ໂອເຄ ໂອເຄ ມາລາ ອ້າຍເມືອກ່ອນເດີ. ໂດຍ ຂອບໃຈເດີ. ໂອເຄ ໂດຍ ໂດຍ ບໍ່ເປັນຫຍັງ ຕາມສະບາຍເດີ ອ້າຍກັບກ່ອນ. ໂດຍ ຂອບໃຈເດີ. ໂອເຄ ບາຍບາຍ. ໂດຍ ບາຍບາຍທຸກຄົນ ຕາມສະບາຍ. ຂໍໃຫ້ມີຄວາມສຸກໃນວັນຄ້າຍວັນເກີດນີ້. Kuv tshua, tsam ib pliag koj ho qe. Tsis pom los kuv yeej tsis tu sim.